ເບັດກັນ ບາດນີ້ ໄດ້ຫຼືບໍ່? ນີ້ໄດ້ບາດນີ້ ນີ້ ມາແລ້ວບາດນີ້ ໂອ້ ຄືຫຼຸດຕະຫຼອດແທ້ ເຮົາຈະຫຼຸດອີກໄດ້ນະ. ສະບາຍດີພີ່ນ້ອງສຸຜູ້ສຸຄົນ ພາພີ່ນ້ອງອອກໝາຍ ມາເຖິງສີ່ແລ້ວ ມາກິນເຂົ້າພີ່ນ້ອງ ໝາຍເກົ່າໝາຍເດີມເນາະ ໝາຍເກົ່າເຮົາ ຄືບໍ່ນະ ແຕ່ວ່າມື້ນີ້ຕາມຄວາມຄິດຊິອອກໄປ ມັນດອນຕອນນັ້ນເນາະ ໄປລອງເບິ່ງຊິເປັນຈັ່ງໃດ. ເມື່ອກ່ອນນະວ່າຢາກຫຼິ້ນຢູ່ ແຕ່ວ່າບໍ່ໄດ້ຫຼິ້ນ ມື້ນີ້ຊິລອງເບິ່ງ. ໄປພີ່ນ້ອງ ໂອ້ ຫຼາຍໃຫຍ່ຫ່າງ ລົງມືເລີຍ. ອ່ະ ເຮົາກໍເຊັດເວລາຮຽບຮ້ອຍແລ້ວ ມາລຸ້ນກັນບັດນີ້ ນີ້ແຫຼະ ກໍລົງໄປຕິບເລີຍ. ທັງສອງຄັນ ທັງສັ້ນທັງຍາວ ສັ້ນກໍຫຼິ້ນໄດ້ ຍາວກໍຫຼິ້ນໄດ້ ເລີຍລອງໄປກ່ອນ. ເຮົາກໍລົງໄມ້ ເຮົາກໍລົງເບັດ ຍັງ ເຮົາກໍລົງເບັດ ລົງປຸບໄປໄມ້ເບັດ ກໍດຶງຕໍ່ ໄມ້ນ້ອຍໆ ຕໍ່ໄມ້ນ້ອຍໆນະ. ໂອ້ ຂ້ອຍມາຢູ່ພີ້ເດ້ ຢູ່ດອນ ຂ້ອຍມານັ່ງຢູ່ດອນພີ້ເດ້ ຂ້ອຍມານັ່ງຢູ່ດອນ ຂ້ອຍນັ່ງບົນຈະນັ່ງ ອອກມາດອນນ້ອຍເດ້. ເອີ ກະດອນນ້ອຍຕົວນັ້ນແຫຼະ ບໍ່ ມັນມີແຕ່ວ່າຕໍ່ນ້ອຍໆນະ ຈັບແຂນນະ. ໂອ້ ຂ້ອຍຫຼິ້ນອອກທາງນັ້ນແຫຼະ ຂ້ອຍຫຼິ້ນເຂົ້າມາໃນ ລອງຫຼິ້ນເຂົ້າມາໃນ ມາເພີ່ມອີກຜູ້ໜຶ່ງ ມາເພີ່ມອີກຜູ້ໜຶ່ງຫວາ. ໃສ 14 ບາດນີ້ ແຊມບໍ່? ບໍ່ແລ້ວ ເຈົ້າແລ້ວ ເອີ ນີ້ກໍຮອດກ່ອນ ສອງຄົນ ມັກເບັດ ຊື້ແສງໄຊເດີ ຊື້ ຫຼືວ່າຊື້ເບັດບໍ່ແພງເດີ 11 ກີບ. ຕອນເຊົ້າເຮົາເລີ່ມລົງເບັດຕັ້ງແຕ່ 10 ໂມງ ຈົນຮອດ 2 ໂມງ ປາແຫບສອງສາມບາດພີ່ນ້ອງ ຖືວ່າປາບໍ່ເຂົ້າມື້ນີ້. ດົນໆເຮົາຊິເຫັນຟອດປາຂຶ້ນມາເທື່ອໜຶ່ງ ແຕ່ວ່າກໍວ່າປາເຂົ້າຢູ່ ແຕ່ວ່າມັນບໍ່ກິນເຫຍື່ອ. ແຕ່ວ່າໝູ່ນັ່ງຢູ່ເບື້ອງຊ້າຍມື ຫ່າງກັນປະມານ 10 ກວ່າແມັດນີ້ແຫຼະ ມັນຈະມີຮ່ອງນ້ຳເຂົ້າມາຂັ້ນໜ້ອຍໜຶ່ງ. ໝູ່ກໍເອີ້ນໄປນັ່ງນຳກັນ ແຕ່ວ່າເຮົາບໍ່ໄປ ອາໄສຄວາມອົດທົນ ລອງເບິ່ງວ່າມັນຊິເຂົ້າມາຢູ່ບໍ່ມື້ນີ້. ໝູ່ນັ່ງຢູ່ເບື້ອງນັ້ນ ປາເຂົ້າດີຢູ່ເດ້. ຕອນນີ້ເຮົາກໍຍ້າຍຈາກຫັ້ນ ຫຍັບມາພີ້ໜ້ອຍໜຶ່ງ. ເອີ ໂອ້ຍ ບໍ່ຕິດ. ເຮົາຕຶກຢູ່ເບື້ອງນັ້ນຫຼາຍຊົ່ວໂມງ ແຕ່ວ່າປາບໍ່ເຂົ້າ ເຮົາກໍເລີຍບ່ຽງມາເບື້ອງຂວາມືບາດນີ້. ແຕ່ບ່ອນນັ່ງເຮົາກໍຍັງນັ່ງຢູ່ບ່ອນເກົ່າພີ່ນ້ອງ ພ ຽງແຕ່ບ່ຽງມາເບື້ອງຂວາມືຊື່ໆ. ເຮົາລົງເບັດໄປບໍ່ຮອດ 5 ນາທີຊ້ຳ ປາກໍເຂົ້າ. ໂອ້ຍ ແຕ້ມແລກແຮງໝານມາແລ້ວພີ່ນ້ອງ. ຮະ ແຕ້ມແລກແຮງໝານ. ສະແດງວ່າເຮົາລົງຜິດຈຸດໜ້ອຍດຽວ ບໍ່ໄດ້ຫ່າງກັນຫຼາຍເນາະ ໜ້ອຍດຽວໜຶ່ງ ບໍ່ຮອດ 2-3 ແມັດຊ້ຳ. ບໍ່ໄດ້ນ້ອຍເນາະ ໄດ້ງາມຢູ່ ມັນຈັກກິນ ມັນກິນແນວໃດ? ແມ່ນວ່າຕົວນັ້ນກໍລົງຫວາ? ໂອ້ຍ ລົງແລ້ວ ຂ້ອຍເຊຍເຈົ້າມື້ໜຶ່ງ ຂ້ອຍວ່າເຈົ້າຫຼິ້ນຄັນ ແລ້ວສັບຄັນ. ມາກິນເບັດງາ ແກ້ໂຕໃໝ່ບາດນີ້ ແລ້ວກະລົມມາແຮງ ຢຽບເຫຍື່ອ ຂວ້ຳ ປຸງເຫຍື່ອໃໝ່ເຮົາກໍແລ້ວ ຫຼຸດກັນໃໝ່. ອຸ້ຍ ຫຼຸດອີກແລ້ວ ນີ້ ອ້າວ ເບັດນີ້ເປັນຈັ່ງໃດ? ໂອ້ຍ ຫຼຸດອີກແລ້ວ. ໂອ້ ພຸ້ນນະ ຂະໜາດບໍ່ໄດ້ເດ້ຫັ້ນ ໂຕດຽວກໍເປັນໂລແລ້ວ. ຊື້ປານິນກໍໄດ້ ມ້ຽນພັດຮົມໄປເບິດເລີຍຫາ. ໂອ້ຍ ທຸ່ນຈົນນອນຍັງບໍ່ຕິດແມ. ສວນງາມອີ່ຫຼີ ທຸ່ນນອນເລີຍ. ໂອ້ ມັນເກາະອີ່ສັງມາ ບິນ ເກາະ. ບໍ່ລອດບໍ່ຕະໜາ. ອ້ຍ ມາອີກແລ້ວ ມາອີກແລ້ວ. ດຽວເຂົ້າປັ້ນເກືອແລ້ວ ຢາກກິນເຂົ້າປັ້ນເກືອເລີຍ ເອົາໃຫ້ເນາະ ເຂົ້າປັ້ນເກືອບໍ່ໃຫ້ບໍ່. ໂອ້ຍ ຫຼຸດອີກແລ້ວ ເຫັນໄໝ? ໂອ້ ໃສ່ໃຫຍ່ເດ້ນະ. ໂອ້ຍ ອ້ວນຂຶ້ນແລ້ວເດັກນ້ອຍ. ຮ້ອຍວັດເລີຍ. ມາແລ້ວ ມາແລ້ວ ມາອີກແລ້ວ. ມາເດີ ມາເດີ ທາງນັ້ນເດີ. ຄັນເພິ່ນກໍແຕ່ງເອົາຄັນໃໝ່ແລ້ວເນາະ. ແມ່ນເພື່ອນ້ຳມັນຍອງແຕກແຕກ ປ່ຽນລົດໃໝ່ແລ້ວບໍ່. ໂອ້ ບິນມາເລີຍ. ໂອ້ ໜີ ໜີໄດ້ເຮົານີ້ ຕົກ ເອົາ ເອົາ. ໂອ້ 4 ໂລ 4 ໂລ ກຳລັງປາ ເອີຍ ແຕ່ວ່າມັນເຊົາລົມ ມັນລົມມາອີກແລ້ວ. ໂອ້ຍ ຕິດຍັງອີກ ໄປແລ້ວ ໂອ້ ໄປແລ້ວບາດ ໄປແລ້ວບາດ ເອີຍ ແມ່ເອີຍ. ໂອ້ຍ ຕິດເລີຍເມື່ອກີ້ນີ້ ມັນໄປຂ້ອງ. ໂອ້ຍ ປາເຮັດບູນ ມັນໄປຂ້ອງ. ໜ້າຈະເພິ່ນເອົາມາໃສ່ ດຽວໄປໃສ່ພວກແຕ່ຍ່າງເຮົາກໍໄດ້ ເຮັດເປັນແບບນັ້ນ. ມາອີກແລ້ວ ງາມໆ ພີ່ນ້ອງ. ຊິບອກໄອ້ແຫຼເບິ່ງ ຈອງລົດໝາຍນັ້ນ ບໍ່ໄດ້ມີໂຕມືຫາເມືອໃດເຂົ້າໄປ ກໍໄປຮອດເມືອງເຮືອຢູ່ຝ່າຍນັ້ນ ເມືອງເຮືອກໍໄປຮອດຢູ່ຝ່າຍ ເດ້ ໃສ່ສວຍຢູ່ ເອົາ ຫຼຸດອີກ ເອົາອີກແລ້ວ. ແມ່ນຫຍັງວ່າເບັດໂຕນີ້ ປ່ຽນມາ ປ່ຽນມາ ປ່ຽນເດ້ນີ້ 0.8 ເດ້ນີ້ເດ້. ແປງ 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 ຄົບ ເອີ ແປງ ບໍ່ ກໍມານັ່ງນີ້ດົນເຕີບໄດ້ບໍ່ເຂົ້າເດ້ ນັ່ງນີ້ດົນເຕີບບໍ່ເຂົ້າ ເຮົາກໍມາເຂົ້ານີ້. ຈາກແຊມມາແລ້ວ ໂອ້ຍ ເຈົ້າຂີດເບັດມາໃສ່ແນ່ ໂອ້ ໃສ່ສວຍຫຼາຍໂຕນີ້ ເອົາລິບເຈົ້າໂຕນີ້ ໃສ່ງາມ ໂອ້ ງາມໆ ເມື່ອກີ້ນີ້ກໍສ່ຳນີ້ແຫຼະ ຫຼຸດໄປ. ເອົາແລ້ວ ເລີ່ມແລ້ວລະບາດນີ້ ບາດນີ້ວຸ່ນວາຍເລີຍ ໂອ້ ຊິແຫຼະ ຊິແຫຼະ ເດັດອອກມາແລ້ວບາດນີ້ ຍັບແລ້ວ ຍັບແລ້ວ ຄືຈະທັງຄັນເຫຼືອງທັງ ໂອ້ຍ ສອງຄັນ ໂອ້ຍ ເຮັດໄດ້ບາດນີ້ ໂອ້ ໄປນຳຂ້າມກ່ອນບາດ. ໂອ້ຍ ຫຼຸດ ຫຼຸດ ເປັນໄງວະ ວັດຂ້ອຍກໍວ່າມັນຫຼຸດ. ໃຫ້ເປັນສາມຫຼ່ຽມທອງຄຳ ໃກ້ເຂົ້າ ໃກ້ເຂົ້າ ສອງເມັດກັນ ບາດນີ້ ໄດ້ບໍ່ ໄດ້ບາດນີ້ ນີ້ ມາແລ້ວບາດນີ້ ໂອ້ ຄືຫຼຸດຕະຫຼອດແທ້. ເຮົາຈະຫຼຸດອີກໄດ້ນະ. ຍັງ ຍັງຢູ່ເດ້ ຍັງໄຫຼຢູ່ເດ້ ພາຍນ້ອຍ ເອົາຕົວໃຫຍ່ໄປອີກແລ້ວ. ບໍ່ສັບ ບໍ່ສັບ ໂອ້ຍ. ເດີ ຈະແຊງເດີ ອ້າຍຊິຂຶ້ນບໍ່ນີ້. ຄ່ຳແລ້ວ ກັບກ່ອນແມ່ນເນາະ ມາສະຫຼຸບແຕ້ມກັນເບິ່ງ. ຫຼາຍມື້ນີ້ ພໍໄດ້ແຈ່ວ ພໍໄດ້ປີ້ງ. ເອີຍ ຫຼຸດຫຼາຍມື້ນີ້ ປ່ອຍຫຼາຍມື້ນີ້. ຕອນນັ້ນຍັງເຂົ້າເລີຍຢູ່. ເຮົາປ່ອຍໄປຫຼາຍ ບໍ່ເປັນຫຍັງ ມື້ໜ້າມາແກ້ໂຕໃໝ່. ມື້ນີ້ບໍ່ໄຫວເພິ່ນແລ້ວມື້ນີ້ ເຫຍື່ອຜິດສູດຕອນຄ່ຳນີ້. ໂອ້ຍ 10 ກວ່າຂີດຫຼາຍໂພດ. ຂອງໜັກໂພດ. ເອົາ ສ່ຳນີ້ພີ່ນ້ອງ ເຈີກັນຄລິບຕໍ່ໄປພຸ້ນລະ. ຊິມາແກ້ໂຕໃໝ່ມື້ໜ້າ.